ສະບາຍດີເຮີ້ຍ ມາພົບກັນອີກແລ້ວກັບຜູ້ບ່າວສະຫວັນປອມເນາະ. ມື້ນີ້ເຮົາກະຫາກະເລີກວຽກຕອນທ່ຽງ ກະກຳລັງຊິອອກໄປເອົາຢາໃຫ້ຫຼານເນາະ, ເຊິ່ງວ່າຫຼານເຮົາກະແມ່ນລູກອ້າຍເຮົາເອງຫັ້ນແຫຼະເນາະ. ເພິ່ນເກີດມາໄດ້ 12-13 ມື້ແລ້ວເນາະ, ແຕ່ວ່າເພິ່ນເອງຫັ້ນເກີດກ່ອນກຳນົດເນາະ, ກະເລີຍວ່າໄດ້ຢູ່ຕູ້ອົບຢູ່ໂຮງໝໍມະໂຫສົດເນາະ ຊັ້ນ 3. ເຊິ່ງເຮົາເອງກະໄດ້ມາເອົາຢາໃຫ້ອ້າຍເນາະ ເພາະວ່າອ້າຍເຮົາໂທນັດໄວ້. ສ່ວນເອື້ອຍໃພ້ເຮົາຫັ້ນປະຈຳຢູ່ໂຮງໝໍເນາະ ກັບຕູ້ແມ່ ກະເລີຍວ່າໄດ້ອອກມາເອົາຢາໃຫ້ເພິ່ນເນາະ, ເພາະວ່າອ້າຍເຮົາຍັງຄາປະຕິບັດວຽກຢູ່ຕ່າງແຂວງເນາະ, ການເພິ່ນກະຢູ່ຕ່າງແຂວງພຸ້ນ ບໍ່ໄດ້ມາເນາະ, ເພິ່ນທ່ຽວໄປທ່ຽວມາ. ນີ້ກະໃຫ້ເມຍເຮົາພາມາເອົາເນາະ, ແລ້ວກະຝົນຕົກແດ່ ກະເລີຍວ່າໄດ້ເອົາລົດໃຫຍ່ມາ. ປົກກະຕິກະເອົາລົດຈັກທ່ຽວມາກະຊິໄວກວ່າເນາະ. ສ່ວນຫຼານເຮົາເອງກະຍັງນອນຢູ່ໃນຫ້ອງພັກຟື້ນເນາະ, ເຮົາກະບໍ່ໄດ້ເຂົ້າໄປເບິ່ງຈັກເທື່ອ, ມາແຕ່ລະເທື່ອກະໄດ້ມີແຕ່ມາສົ່ງເຄື່ອງໃຫ້ແລ້ວກະໄປເນາະ. ບັງເອີນວ່າເຮົາຄິດໄດ້ເນາະ ວ່າຊິມາລອງຖາມໃຈເມຍເບິ່ງວ່າ ກ່ຽວກັບລູກນີ້ ຖ້າຫາກວ່າມີ FC ມາຖາມມາວ່າ ເປັນຫຍັງເຮົາຄືບໍ່ເອົາລູກ ມາຮັບຟັງຄຳຕອບວ່າເມຍເຮົາຊິຕອບວ່າແນວໃດນຳກັນເນາະ. ແມ່ນ ພໍດີວ່າ FC ຖາມມາວ່າ ປານໃດເຮົາຊິເອົາລູກ. ນີ້ເລີຍ.